ະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖືນັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ເມືອງເມີຟີສໂບ ຂອງເຮົາຄະນະຈັດງານຂ່າວ ນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆ ທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ຂ່າວຈາກເມືອງເມີຟີສໂບ ຂ່າວແຈ້ງວ່າທາງໂຮງຮຽນຂອງຣັດເທີຟອດໄດ້ມີການຮຽນຢູ່ໂຮງຮຽນຂອງຣັດເທີຟອດນີ້ ບໍ່ມີການສົ່ງກ່ຽວກັບນັກຮຽນໄປໂຮງຮຽນພິເສດນັ້ນ ນັບວ່າເປັນຂ່າວອັນໜຶ່ງທີ່ທາງເຈົ້າໜ້າທີ່ໄດ້ແຈ້ງໃຫ້ທາງພີ່ນ້ອງເຮົາໄດ້ຮູ້ຈັກຊາບອີກດ້ວຍ. ຂ່າວຈາກເມືອງລະເວີນ ຂ່າວຈາກເມືອງລະເວີນ ທາງເຈົ້າໜ້າທີ່ຂອງເມືອງລະເວີນ ທີ່ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງງົບປະມານປະຈຳປີ 2025-26 ແລະ ໂດຍສະເພາະແມ່ນການເນັ້ນໜັກໃສ່ກ່ຽວກັບເລື່ອງເຄື່ອງໃຊ້ສຳລັບພະແນກດັບເພີງ ແລະ ກົມຕຳຫຼວດ. ນັບວ່າເປັນຂ່າວດີອັນໜຶ່ງມາສູ່ພວກພີ່ນ້ອງຂອງພວກເຮົາອີກໃນກ່ຽວກັບເລື່ອງນີ້. ມີນັກຮຽນຂອງຈາກໂຮງຮຽນອີໂກວິວ ໃນມໍ່ໆມານີ້ ທາງເຈົ້າໜ້າທີ່ຂອງຣັດເທີຟອດຄາວຕີ ໄດ້ມີໂອກາດໄດ້ຊັກເຊີນນັກຮຽນທີ່ມີການແຂ່ງຂັນກິລາ ຮູ້ສຶກວ່າໄດ້ຮັບການຮັບຊະນະເລີດ ແລະ ທັງຄູ ແລະ ອາຈານໄດ້ພານັກຮຽນອັນເຂົ້າມາເປັນການຮັບຮູ້ທີ່ໂດຍທາງເຂົາເຈົ້າຄະນະກຳມະການ ຄື ຫຼືວ່າຄອມມິດຊັນຂອງຣັດເທີຟອດຄາວຕີ ໄດ້ຮັບຮູ້ເປັນຢ່າງດີ ແລະ ນັບວ່າເປັນກຽດອັນໜຶ່ງທີ່ໃຫ້ຮູ້ຈັກອີກດ້ວຍ. ຂ່າວຈາກໂຮງຮຽນຂອງຣັດເທີຟອດ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງການໂຮງຮຽນຣັດເທີຟອດ ໄດ້ມີການເຊັນສັນຍາລະຫວ່າງກັບຜູ້ທີ່ຂັບລົດ ນັບວ່າເປັນຂ່າວດີນະ ໃຫ້ແກ່ພວກພີ່ນ້ອງລູກຫຼານຂອງເຮົາທີ່ຈະໄດ້ເດີນໄປໃຊ້ກ່ຽວກັບຂີ່ລົດໄປໂຮງຮຽນໃນໂອກາດນີ້ ນັບວ່າທັງທຸກຄົນໄດ້ມີສັນຍາອີກດ້ວຍ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າທາງເຈົ້າໜ້າທີ່ ແລະ ຄະນະກຳມະການສຶກສາຂອງມະຫາວິທະຍາໄລ MTSU ໄດ້ມີການປະຊຸມກັນກ່ຽວກັບເລື່ອງ ການປະຊຸມໂດຍສະເພາະແມ່ນກ່ຽວກັບເລື່ອງຈະຂຶ້ນຄ່າທຳນຽມການຮ່ຳຮຽນໃຫ້ແກ່ນັກຮຽນ ຫຼືຢ່າງໃດ ແລະ ອີກຢ່າງໜຶ່ງ ການຂຶ້ນລາຄາການຮ່ຳຮຽນກໍໄດ້ມີຜ່ານມາແລ້ວໃນໂອກາດທີ່ຜ່ານມານີ້ເອງ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າມະຫາວິທະຍາໄລ MTSU ນີ້ມີອາຈານອົງຜູ້ໜຶ່ງທີ່ວ່າໄດ້ເສຍຊີວິດໄປ ເນື່ອງຈາກວ່າດ້ວຍພະຍາດຂອງທ່ານເອງ. ທ່ານຜູ້ນີ້ເປັນຜູ້ໜຶ່ງທີ່ວ່າໄດ້ມີໂຄງການກ່ຽວກັບເລື່ອງຈັດເປັນໂຄງການໃຫ້ນັກຮຽນໄດ້ມີຮຽນວິຊາອາຊີບວິດຊະຍາກອນ ກ່ຽວກັບເລື່ອງເຮັດດິນຈີ່ ເລື່ອງຊີເມັນຕ່າງໆ ນັບວ່າເປັນຂ່າວດີອີກດ້ວຍ. ກ່ຽວກັບເລື່ອງເອກະສານ ເອກະສານຫຼາຍທ່ານອາດຈະເຂົ້າອົກເຂົ້າໃຈວ່າ ນັບແຕ່ວ່າໃບຂັບຂີ່ ແລະ ອື່ນໆ ຖ້າຫາກມີການພົ້ນກຳນົດອອກໄປ ຫຼືວ່າກ່ອນພົ້ນກຳນົດ ຄວນຕິດຕາມ ແລະ ຕິດຕໍ່ ແລະ ຕໍ່ເອກະສານນັ້ນ ເພື່ອໃຫ້ທຸກຄົນມີໂອກາດໄດ້ຖືບັດຂອງຕົນຢ່າງຖືກຕ້ອງຕາມກົດໝາຍ. ວັດລາວພຸດທາລາມໄດ້ມີການເຊື້ອເຊີນຜູ້ທີ່ບໍ່ໄດ້ໃຊ້ເວລາໄດ້ຊົດຊ່ວຍພວກພີ່ນ້ອງຂອງເຮົາ ເວລາການຈັດງານປີໃໝ່ທີ່ຜ່ານໄປມານີ້. ທັງນີ້ການຊຸມນຸມກັນຈະເປັນສະແດງເຖິງຄວາມຂອບອົກຂອບໃຈແກ່ຜູ້ທີ່ໄດ້ມາໃຊ້ເວລາ ແລະ ຂອງຕົນບໍລິຈາກຊົດຊ່ວຍໃນງານປີໃໝ່ທີ່ຜ່ານໄປມານີ້. ກ່ຽວກັບເລື່ອງບັດຕ່າງໆທີ່ຄວນຖື, ພວກເຮົາເຄີຍໄດ້ຕິດຕໍ່ ແລະ ຕິດຕາມຂ່າວເລື່ອງນີ້ໃຫ້ທຸກຄົນເຂົ້າອົກເຂົ້າໃຈກ່ຽວກັບເລື່ອງ ID ຕ່າງໆ ທີ່ທ່ານຄວນຈະຖືໄປເວລາອອກຈາກເຮືອນໄປ, ນັບວ່າເປັນເອກະສານອັນສຳຄັນ. ຂໍຂອບອົກຂອບໃຈນຳທ່ານທຸກໆທ່ານທີ່ຕິດຕາມລາຍການນີ້ຕະຫຼອດມາ. ຂອບໃຈ ແລະ ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີຕະຫຼອດໄປ. ສຸກ ແລະ ຂໍໃຫ້ມີແກ່ທ່ານທຸກໆທ່ານ. ລາກ່ອນ, ສະບາຍດີ.